ການທ່ອງທ່ຽວດຳນ້ຳຊົມວິວຢູ່ສາທາລະນະລັດສັງຄົມນິຍົມຫວຽດນາມ ກຳລັງດຶງດູດນັກທ່ອງທ່ຽວ. ບໍ່ມີສຽງຈາກເຄື່ອງຈັກ, ບໍ່ມີສຽງຄວາມວຸ່ນວາຍ, ແຕ່ມີສຽງຈັງຫວະລົມຫາຍໃຈ ແລະ ຄວາມສະຫງົບຂອງທ້ອງທະເລ. ການດຳນ້ຳແບບອິດສະຫຼະ ຫຼື ຟຣີໄດວິງ ກຳລັງເປີດປະສົບການໃໝ່ໃນການສຳຫຼວດທ້ອງທະເລໃຫ້ແກ່ນັກທ່ອງທ່ຽວ. ແທນທີ່ຈະຢືນຊົມທະເລສີຟ້າຈາກຊາຍຝັ່ງ, ປັດຈຸບັນນັກທ່ອງທ່ຽວສາມາດລົງໄປສຳຜັດກັບໂລກໃຕ້ນ້ຳທະເລໄດ້ໂດຍກົງ. ບ່ອນທີ່ມີປະກາລັງ ແລະ ຝູງປານານາຊະນິດປາກົດໃຫ້ເຫັນຢ່າງມີຊີວິດຊີວາ. ຢູ່ແຂວງຍາລາຍຂອງສາທາລະນະລັດສັງຄົມນິຍົມຫວຽດນາມ, ການທ່ອງທ່ຽວດຳນ້ຳແບບນີ້ກຳລັງກາຍເປັນຈຸດເດັ່ນ ແລະ ດຶງດູດນັກທ່ອງທ່ຽວຈຳນວນຫຼວງຫຼາຍໃນລະດູຮ້ອນຂອງປີນີ້. ໃນນັ້ນຢູ່ບັນດາເຂດທະເລເຊັ່ນ ຮອນໂຄ, ເຢລີ ແລະ ກູລາວແຊັງ. ການດຳນ້ຳແບບນີ້ໄດ້ພັດທະນາຢ່າງໄວວາມາເປັນເວລາປີກວ່າ. ບໍ່ຈຳເປັນຕ້ອງໄດ້ໃຊ້ຖັງອົກຊີເຈນ ຫຼື ທັກສະທີ່ຊັບຊ້ອນ. ການດຳນ້ຳແບບນີ້ພຽງແຕ່ກັ້ນຫາຍໃຈ ແລ້ວກໍດຳລົງໄປ ກໍສາມາດຊົມທິວທັດ ແລະ ລະບົບນິເວດໃຕ້ທ້ອງທະເລດ້ວຍຕົນເອງໄດ້. ທ້າວ ວູ ຕວນດິງ ຜູ້ນຳທ່ຽວປະສົບການດຳນ້ຳແບບອິດສະຫຼະໄດ້ກ່າວວ່າ, ປະກາລັງຢູ່ສະຖານທີ່ແຫ່ງນີ້ສວຍງາມຫຼາຍ ແລະ ການດຳນ້ຳແບບອິດສະຫຼະກໍກຳລັງເປັນກິດຈະກຳທີ່ນິຍົມຫຼາຍໃນພື້ນທີ່. ດັ່ງນັ້ນ ຂ້າພະເຈົ້າຈຶ່ງພັດທະນາການທ່ອງທ່ຽວໃນຮູບແບບນີ້ ເພື່ອໃຫ້ນັກທ່ອງທ່ຽວໄດ້ສຳຜັດ, ຄົ້ນພົບກັບຄວາມງາມຂອງທະເລກຸຍເຢິນ. ນອກຈາກການສ້າງຄວາມຕື່ນເຕັ້ນໃນການຄົ້ນຫາໂລກໃຕ້ທະເລແລ້ວ, ຄວາມປອດໄພກໍເປັນປັດໄຈທີ່ສຳຄັນທີ່ໄດ້ຮັບການເອົາໃຈໃສ່ເປັນພິເສດ. ກ່ອນລົງນ້ຳທະເລ, ນັກທ່ອງທ່ຽວຈະໄດ້ຮັບການແນະນຳຢ່າງລະອຽດກ່ຽວກັບການອົບອຸ່ນຮ່າງກາຍ, ວິທີຄວບຄຸມລົມຫາຍໃຈ ແລະ ເຕັກນິກການກັ້ນລົມຫາຍໃຈໃນຂັ້ນພື້ນຖານ. ຕະຫຼອດການດຳນ້ຳຈະມີຄູຝຶກ ແລະ ນັກດຳນ້ຳມືອາຊີບຕິດຕາມຢ່າງໃກ້ຊິດ. ທ້າວ ຫງວຽນ ວັນບິງ ຜູ້ປະກອບການທ່ອງທ່ຽວຮອນໂຄ ແຂວງຍາລາຍ ໄດ້ກ່າວວ່າ, ກ່ອນລົງນ້ຳ ພວກເຮົາຈະແນະນຳຢ່າງລະອຽດກ່ຽວກັບການອົບອຸ່ນຮ່າງກາຍ, ການກັ້ນລົມຫາຍໃຈ ແລະ ການຄວບຄຸມລົມຫາຍໃຈ. ພ້ອມກັນນັ້ນ, ຍັງມີນັກດຳນ້ຳມືອາຊີບໄດ້ຕິດຕາມໄປເພື່ອຮັບປະກັນຄວາມປອດໄພ. ເມື່ອດຳລົງໃຕ້ພື້ນນ້ຳ, ຈະປາກົດເຫັນປະກາລັງຫຼາກຫຼາຍສີ, ຜືນສາຫຼ່າຍທະເລທີ່ເຄື່ອນໄຫວຕາມກະແສນ້ຳ ແລະ ຝູງປານ້ອຍທີ່ລອຍໄປມາ, ສ້າງພາບທີ່ແປກໃໝ່ ແລະ ດຶງດູດຈິດໃຈ. ນາງ ຟານ ເຈິນ ແທງຈຸກ ນັກທ່ອງທ່ຽວຈາກນະຄອນໂຮຈິມິນ ໄດ້ກ່າວວ່າ, ພວກອ້າຍນຳທ່ຽວໄດ້ໃຫ້ຄຳແນະນຳຢ່າງໃກ້ຊິດ, ທັງສອນວິທີການລອຍນ້ຳ, ທັງຖ່າຍພາບໃຕ້ນ້ຳ ແລະ ບັນທຶກພາບງາມໆໃຫ້. ເມື່ອລົງໄປທະເລ, ນ້ອງກໍເຫັນປາຫຼາກຫຼາຍຊະນິດທີ່ມີສີສັນທີ່ສວຍງາມຫຼາຍ.